ໂດຍ ທຸກຄົນ ເປີດພາບມາໃນມື້ນີ້ກໍຢູ່ກັບນ້ອງໄຂ່ມຸກເນາະ ຜູ້ຈົບຜູ້ງາມຄືເກົ່າ. ສະບາຍດີນ້ອງຫຼ້າ. ສະບາຍດີ. ໂດຍ ມາເຈີກັນຄັ້ງທີສອງເນາະ. ແມ່ນ. ຮອບບ່າຍມື້ນີ້ທຸກຄົນເດີ ຫຼັງຈາກນ້ອງເປີດໃຈປະມານອາທິດຮອດບໍ່? ຮອດ ເນາະ ປະມານອາທິດໜຶ່ງ. ເປັນແນວໃດນ້ອງຫຼ້າ ຫຼັງເປີດໃຈ ມີຄົນໂອ້ຄົນລົມ ມີຄົນຖືກໃຈບໍ່? ກະມີ. ມີຄົນລົມ ຫຼືວ່າຖືກໃຈ? ມີຄົນຖືກໃຈ. ໂອ້. ແຕ່ກະຕ້ອງຄຸຍກັນໄປເບິ່ງກ່ອນຫັ້ນນະ ນ້ອງຍັງບໍ່ພ້າວປານໃດ. ຄືມີຄົນຖືກໃຈຢູ່ເນາະ. ໂດຍ. ເປັນໜຸ່ມທາງໃດນ້ອງຫຼ້າ? ຢູ່ຝັ່ງໄທ. ຜູ້ບ່າວຝັ່ງໄທ ມັກຢູ່ບໍ່ ຜູ້ບ່າວຝັ່ງໄທນີ້? ມັກ. ໂດຍ ປັດຈຸບັນນີ້ນ້ອງມີຄົນຄຸຍຈັກຄົນຊະ? ກະປະມານສອງສາມຄົນ ບໍ່ຫຼາຍຫັ້ນ. ປະມານສອງສາມຄົນ ໜຶ່ງໃນສອງສາມນີ້ນະ ຄືມີຜູ້ຖືກໃຈຢູ່ຜູ້ໜຶ່ງແມ່ນບໍ່? ແມ່ນ. ຮູ້ອາຍຸເພິ່ນຢູ່ບໍ່? ປະມານ 60 ປາຍປີແລ້ວ. 60 ປາຍປີ. ໂອ້ ນ້ອງໂອເຄຢູ່ບໍ່ ອາຍຸສ່ຳນີ້? ໂອເຄ. ນ້ອງຊິບໍ່ຕິວ່າເພິ່ນເຖົ້າໂພດບໍ່ນ້ອງຫຼ້າ? ບໍ່ຕິ. ຄືນ້ອງວ່າຖືກໃຈນີ້ ແບບວ່າຄຳເວົ້າຄຳຈາ ການກະທຳເພິ່ນມັນດີບໍ່? ແມ່ນ. ໂອ້ ແບບໃດແດ່ນ້ອງຫຼ້າ ລອງເວົ້າໃຫ້ຟັງດູ. ນິໄສເພິ່ນດີ ແລ້ວກະແບບເວລາເປັນຫຍັງມາ ເພິ່ນກະແບບເບິ່ງແຍງໄດ້ຕະຫຼອດ ອີ່ຫຍັງຫັ້ນນະ ແລ້ວກະເພິ່ນບໍ່ມັກກິນເຫຼົ້າກິນເບຍຫັ້ນນະ. ຕົງສະເປັກນ້ອງເລີຍ. ບໍ່ມັກກິນເຫຼົ້າກິນເບຍ ຄືແບບເວລາເຮົາເດືອດຮ້ອນ ຫຼືວ່າເປັນຫັ້ນເປັນນີ້ ຄືເພິ່ນຊ່ອຍເຮົາໄດ້ແມ່ນບໍ່? ໂດຍ. ໂອ້ ກໍເລີຍວ່າຮູ້ສຶກດີກັບເພິ່ນ. ຄືແບບວ່າໃນການໂອ້ລົມນີ້ນະນ້ອງຫຼ້າ ເພິ່ນກໍບໍ່ໄດ້ຢາກມາຫາບໍ່? ຢາກມາ. ນ້ອງວ່າແນວໃດຊະ? ເພິ່ນວ່າສົງການເພິ່ນຊິມາຫາ. ໂອ້ ສົງການຊິມາຫາ ນ້ອງໃຫ້ເພິ່ນມາຢູ່ບໍ່? ໃຫ້ມາ. ໂດຍ ນ້ອງໄດ້ເຫັນໜ້າເຫັນຕາເພິ່ນແລ້ວ? ເຫັນແລ້ວ. ເປັນແນວໃດ? ກະໄດ້ ພໍໄດ້. ຖືວ່າໄດ້ຢູ່ເນາະ. ໂດຍ. ຄືໃນການໂອ້ລົມກັນນີ້ ເພິ່ນເຂົ້າມາຈີບນ້ອງແມ່ນບໍ່? ແມ່ນ. ໂອ້ ໂດຍ ແຕ່ວ່າປັດຈຸບັນນີ້ນ້ອງກໍຍັງຄຸຍສອງຄຸຍສາມຢູ່ເນາະ ຄຸຍແບບ ເປັນຈັ່ງໃດນ້ອງຫຼ້າ ແບບວ່າເພິ່ນຖືກໃຈແລ້ວ ແບບຄືຍັງຄຸຍກັບຄົນອື່ນອີກຫັ້ນນະ? ເພື່ອຄວາມໝັ້ນໃຈຫັ້ນນະ ເພາະວ່ານ້ອງກັບເພິ່ນກໍຫາກະຄຸຍກັນຫັ້ນນະ. ອີກຢ່າງນ້ອງກໍຍັງບໍ່ຮູ້ຈັກນິໄສເພິ່ນຫັ້ນນະເອື້ອຍ. ເລີຍຍັງບໍ່ກ້າຕັດສິນໃຈ. ໂດຍ. ຄິດວ່າອີກດົນບໍ່ນ້ອງຫຼ້າ ຈັ່ງຊິໝັ້ນໃຈໃນໂຕເພິ່ນນີ້? ກະປະມານເດືອນປາຍ. ປະມານເດືອນປາຍ. ນ້ອງຮູ້ຈັກກັບເພິ່ນນີ້ດົນແລ້ວບໍ່? ຍັງບໍ່ດົນ. ຮອດບໍ່ທິດ? ບໍ່ຮອດ. ບໍ່ຮອດຊ້ຳ 4-5 ມື້. ແມ່ນ. ໂອ້ ປະມານນີ້ເນາະ. ໂດຍ. ແຕ່ກໍຖືລວມໆແລ້ວນີ້ ຄືອ້າຍຄົນນີ້ກໍຄືໂອເຄຢູ່ເນາະ ສຳລັບນ້ອງ ໃນອະນາຄົດເອົາເຮັດສາມີໄດ້ລະວະ? ໄດ້. ແບບຄຸຍກັນແຕ່ລະມື້ນີ້ ເພິ່ນກໍໄດ້ຖາມຄ່າສິນສອດອີ່ຫຍັງນ້ອງຢູ່ບໍ່? ເພິ່ນກະຖາມ ເພິ່ນເວົ້ານຳປ້າຫັ້ນນະ. ໂອ້ ໄດ້ຄຸຍນຳປ້າແລ້ວ. ໂດຍ. ປ້າເພິ່ນວ່າແນວໃດລະ? ເພິ່ນກະແບບເພິ່ນກະເວົ້ານຳເຈາະແຈະໄປຫັ້ນແຫຼະ. ເພາະວ່າເພິ່ນບໍ່ຄ່ອຍສະບາຍຫັ້ນນະ ມື້ນະ. ໂດຍ ແຕ່ວ່າໃນການດູແລຂອງເພິ່ນນີ້ ເຊິ່ງແບບນ້ອງພໍໃຈແມ່ນບໍ່? ໂດຍ. ໂດຍ ສະຫຼຸບແລ້ວໃນສະຖານະຫົວໃຈຂອງນ້ອງນີ້ ມາເຖິງ 50 ແລ້ວເນາະ ມາຮອດ ແມ່ນ ເຄິ່ງທາງແລ້ວທຸກຄົນເດ້ FC ໃໝ່ ໜຸ່ມໆ ທີ່ວ່າເພິ່ນເຂົ້າມານຳຫຼັງແບບນີ້ຫັ້ນນະນ້ອງຫຼ້າ ຍັງມີສິດລົມຢູ່ບໍ່? ມີສິດ. ຍັງມີຄືເກົ່າເນາະ. ໂດຍ. ຄືນ້ອງນີ້ກໍຍັງບໍ່ໄດ້ແບບວ່າປິດໃຈອີ່ຫຍັງກັບເພິ່ນເນາະ. ເພິ່ນເຄີຍໃຫ້ນ້ອງປິດໃຈຢູ່ບໍ່? ບໍ່. ບໍ່ເຄີຍເວົ້າເນາະ. ຖ້າວ່າມື້ໃດມື້ໜຶ່ງເພິ່ນໃຫ້ນ້ອງປິດໃຈກັບເພິ່ນເດ ນ້ອງຊິປິດບໍ່? ກະຖ້າສົມມຸດວ່າຄຸຍກັນໄປດົນໆ ແບບຮູ້ຈັກໃຈກັນອີ່ຫຍັງ ຖ້ານ້ອງໝັ້ນໃຈໃນໂຕເພິ່ນແລ້ວ ນ້ອງກະປິດໃຈໃຫ້ເພິ່ນໄດ້. ໂດຍ ເພິ່ນຕ້ອງເຮັດຫຍັງແດ່ເພີ່ມເຕີມນ້ອງຫຼ້າ ຈັ່ງຊິໝັ້ນໃຈໃນໂຕເພິ່ນນີ້? ກະບໍ່ມີຫຍັງຫຼາຍຫັ້ນນະ ມີແຕ່ແບບວ່າ ແບບຄຸຍກັນໄປ ແບບບໍ່ຫາຍໄປເລີຍອີ່ຫຍັງ ຄືຄົນເກົ່າຂອງນ້ອງອີ່ຫຍັງຫັ້ນນະ ແບບນິໄສດີອີ່ຫຍັງຫັ້ນນະ ແບບໄປກິນເຫຼົ້າກິນເບຍມາກະແບບບໍ່ໃຫ້ວົນບໍ່ໃຫ້ວາຍອີ່ຫຍັງຫັ້ນນະ. ໂດຍ ຄຸຍກັນໄປເລື້ອຍໆ ບໍ່ໃຫ້ແບບວ່າຢູ່ໆກໍງຽບຫາຍໄປເລີຍ. ໂດຍ. ແບບນີ້ຖືວ່າບໍ່ເອົາເນາະ. ໂດຍ ໂດຍ ແຕ່ວ່າຄົນໃໝ່ນີ້ກໍຄືຍັງມີສິດຄືເກົ່າ ລາຍກໍຍັງແຈກຄືເກົ່າເນາະ. ໂດຍ. ຖ້າສົງການນີ້ເພິ່ນມາຫາ ຊິພາເພິ່ນໄປທ່ຽວໃສນີ້? ກໍບໍ່ຮູ້ ເພິ່ນວ່າເພິ່ນຢາກພາໄປທ່ຽວຝັ່ງໄທຫັ້ນນະ. ໂອ້ ແຖວມຸກດາຫານ. ເພິ່ນຊິມາຮັບເອົານ້ອງໄປທ່ຽວເອງ. ໂດຍ. ກ້າໄປຢູ່ບໍ່? ກ້າ. ໄປສອງຕໍ່ສອງກ້າບໍ່? ກ້າ ແຕ່ວ່າເພິ່ນຢາກເອົາປ້ານ້ອງໄປນຳຫັ້ນນະ. ເອີ ຊິພາປ້າໄປທ່ຽວນຳ. ນີ້ແຫຼະເພິ່ນວ່າຮັກຫຼານສາວກໍຕ້ອງຮັກປ້ານຳເນາະ. ໂດຍ ໂດຍ ຄືເພິ່ນນີ້ອາຍຸ 60 ປາຍປີ ແຕ່ວ່າເພິ່ນຍັງ ສຸຂະພາບເພິ່ນຍັງແຂງແຮງຄືເກົ່າແມ່ນບໍ່? ແມ່ນ. ຄືລວມໆແລ້ວນີ້ ໃນໂຕອ້າຍຂອງເພິ່ນນີ້ນະ ນ້ອງພໍໃຈເນາະ ໃນຕອນນີ້ເນາະ ອະນາຄົດນີ້ບໍ່ຮູ້. ໂດຍ ຄືມື້ນີ້ກໍມີຫຼາຍ FC ທີ່ວ່າເພິ່ນໃຫ້ເອື້ອຍນີ້ມາສຳພາດນ້ອງ ຫຼືວ່າມາອັບເດດເນາະ ຫຼັງເປີດໃຈ ມີຄົນຖືກໃຈບໍ່? ກໍຄືຕອນນີ້ກໍມີຢູ່ເນາະນ້ອງຫຼ້າ ແຕ່ວ່າຍັງບໍ່ໄດ້ແບບວ່າປິດໃຈເນາະ. ໂດຍ. ຍັງມີສິດຈີບຄືເກົ່າທຸກຄົນເດ້. ມື້ນີ້ນ້ອງບໍ່ໄດ້ໄປທາງໃດບໍ່ມື້ນີ້? ບໍ່ໄດ້ໄປ. ຖືວ່າຢູ່ເຮືອນນຳປ້າແມ່ນບໍ່? ແມ່ນ. ເປັນແນວໃດຊະ ປ້າເພິ່ນຢູ່ດີມີແຮງແລ້ວບໍ່? ກະບໍ່ປານໃດ ເພາະວ່າເພິ່ນເປັນໄຂ້ຫັ້ນນະ ບໍ່ສະບາຍ. ໂດຍ ໄດ້ກິນຢາ ໄດ້ໄປຫາໝໍຢູ່ບໍ່? ກິນແຕ່ຢາ. ແຕ່ວ່າອາການໄຄແດ່ແລ້ວແມ່ນບໍ່? ແມ່ນ. ໂດຍ ຖ້າວ່ານ້ອງຫຼ້າມີສາມີນີ້ ປ້າເພິ່ນກໍຊິໃຫ້ໄປຢູ່ນຳສາມີຢູ່ບໍ່ນ້ອງຫຼ້າ? ໃຫ້ໄປ ແຕ່ກໍຕ້ອງເອົາເພິ່ນໄປນຳ. ຕ້ອງເອົາເພິ່ນໄປນຳ. ແບບຄືລູກໆເພິ່ນໄດ້ຊະ ບໍ່ວ່າຫຍັງໃຫ້ບໍ່? ລູກເພິ່ນມີຄອບຄົວໃໝ່ແລ້ວ ບໍ່ໄດ້ຕິດຕໍ່ກັນແລ້ວຫັ້ນນະ. ໂອ້ ສະແດງວ່າປ້າເພິ່ນນີ້ກໍມີແຕ່ນ້ອງ. ແມ່ນ. ໂດຍ ຄືແບບວ່າແນວຢູ່ແນວກິນແບບນີ້ຕ້ອງໄດ້ຊື້ແມ່ນບໍ່ນ້ອງຫຼ້າ? ແມ່ນ. ເພາະວ່າບໍ່ມີໃຜໄປຫາເນາະ ຄືຊ່ວງນີ້ມັນກະອາກາດກະນະ ຮ້ອນແດ່ເນາະນ້ອງຫຼ້າ ຈັກຊິໄປຫາຫຍັງລະທຸກຄົນເອີຍ. ຄືແຕ່ວ່າແບບຊື້ມານີ້ນະ ນ້ອງເຮັດກິນເປັນລະຫວາ? ເປັນ. ນ້ອງມັກກິນຫຍັງອະ? ກິນຫຍັງກໍໄດ້ຫັ້ນນະ ເພາະວ່ານ້ອງບໍ່ເລືອກ. ເອີ ກິນໄດ້ເບິດ. ໂອ້ ຢ້ານວ່າແບບວ່າມີເມນູໂປດໄດ້ເບິດເນາະ. ໂດຍ ຄືແບບແຕ່ລະມື້ກໍບໍ່ໄດ້ໄປຫຼິ້ນນຳໝູ່ນຳຄູ່ບໍ່ນ້ອງລະ? ບໍ່ ມີແຕ່ໝູ່ມາຫຼິ້ນນຳບາງມື້ກະ. ໂດຍ ເວົ້າງ່າຍໆ ຄືນ້ອງນີ້ໄປໄກຈາກປ້າບໍ່ໄດ້ແມ່ນບໍ່? ຕ້ອງຢູ່ນຳປ້າເນາະ. ໂດຍ ມີແຕ່ວ່າໝູ່ມາຫຼິ້ນນຳ. ສະແດງວ່ານ້ອງກໍບໍ່ໄດ້ໄປຫຼິ້ນໄປທ່ຽວເລີຍລະວະ? ບໍ່. ນ້ອງກໍຢາກໄປຢູ່ບໍ່? ຢາກໄປ. ຖ້າໃຫ້ປ້າດີເຊົາເນາະ ຖ້າວ່າມີໂອກາດ ຫຼືໄມ່ກະຖ້າໃຫ້ໜຸ່ມໆມາຮັບໄປທ່ຽວສົງການທີດຽວເນາະນ້ອງລະ. ໂດຍ. ໂດຍ ກາງຄ່ຳກາງຄືນນ້ອງໄປຫຼິ້ນບໍ່? ບໍ່ໄດ້ໄປ. ນ້ອງບໍ່ມັກບໍ່ຊັ້ນນ້ອງລະ ໄປຫຼິ້ນໄປທ່ຽວແບບນີ້? ກະຢາກໄປຢູ່ ສ່ວນຫຼາຍກະມີແຕ່ກາງເວັນໄປແບບແຖວໃກ້ຫັ້ນນະ ແລ້ວກະມາເບິ່ງປ້າ. ກໍຄືກາງຄືນນີ້ບໍ່ໄດ້ໄປ? ບໍ່ໄດ້ໄປ. ກໍສະແດງວ່າຖ້າວ່າໜຸ່ມໆເພິ່ນໂທມາຕອນແລງແບບນີ້ ນ້ອງກໍວ່າງຄຸຍບໍ່? ວ່າງ. ໂອ້ ມີຢູ່ບໍ່ນ້ອງຫຼ້າ ແບບວ່າເພິ່ນໂທເຂົ້າມາສາຍຕາມກັນນີ້? ບໍ່ມີ. ໂດຍ ສ່ວນໃຫຍ່ນ້ອງຄຸຍກັບຜູ້ບ່າວນີ້ຊິແຊັດເອົາ ຫຼືວ່າໂທ? ໂທ ຖ້າແຊັດກໍໄດ້ແຕ່ແຊັດຫັ້ນນະ. ໂທເອົາເນາະ ຈະຄຸຍກັນເຂົ້າໃຈກວ່າເນາະ. ໂດຍ. ຕັ້ງແຕ່ວ່ານ້ອງເປີດໃຈມານີ້ ກໍເຈີຢູ່ວ່າແບບວ່າຄົນແບບມາເວົ້າໃສ່ອີ່ຫຍັງຫັ້ນນະ ມີບໍ່? ບໍ່. ບໍ່ມີເນາະ. ແຕ່ລະຄົນທີ່ວ່າທັກເຂົ້າມານີ້ ນິໄສຕ່າງກັນບໍ່ນ້ອງຫຼ້າ? ກະຕ່າງ. ຖືວ່າແຕກຕ່າງກັນເນາະ. ອາຍຸເທົ່າໃດ ອັນທີ່ເພິ່ນທັກເຂົ້າມາແຕ່ລະຄົນນີ້? ກະປະມານ 60 70 ປາຍປີຂຶ້ນໄປຫັ້ນນະ. ໂອ້ ຖືວ່າອາຍຸນີ້ຫຼາຍພໍສົມຄວນເນາະນ້ອງຫຼ້າ. 60 70 ມີບໍ່ 70 ປາຍປີກະ? ມີ. ໂອ້ ໂດຍ ນ້ອງເຫັນໜ້າເພິ່ນບໍ່? ເຫັນ. ເປັນແນວໃດຄົນອາຍຸ? ເພິ່ນກະໄດ້ຫັ້ນນະ ເພິ່ນກະຍັງໜຸ່ມຢູ່. ໂດຍ ບໍ່ຄືຜູ້ເຖົ້າບ້ານເຮົາໄດ໋ເນາະ. ໂດຍ ອັນນີ້ຄື 70 ນີ້ຍັງໄດ້ຢູ່ເນາະ ຍັງໜຸ່ມຢູ່ແມ່ນບໍ່? ແມ່ນ. ແສດງວ່າທຸກຄົນທີ່ທັກເຂົ້າມາຫານ້ອງ ນ້ອງໄດ້ເຫັນໜ້າເຫັນຕາເບິດບໍ່? ແມ່ນ ໄດ້ເຫັນເບິດ. ໂອ້ ມີຢູ່ບໍ່ນ້ອງຫຼ້າ ອາຍຸ 30-40 ທັກມາແບບນີ້? ບໍ່ມີ. ໂອ້ ມີແຕ່ລຸ້ນໃຫຍ່ເລີຍ. ແມ່ນ. ນ້ອງກໍຮັບໄດ້ແທ້ບໍ່? ຮັບໄດ້ແທ້. ໂອ້ ຊິບໍ່ຕົວະເພິ່ນບໍ່ນ້ອງຫຼ້າ? ບໍ່. ແນ່ໃຈເນາະ? ແນ່ໃຈ. ໂດຍ ຢ້ານວ່າຮັບບໍ່ໄດ້ ບັດຮອດມື້ເພິ່ນຊິມາຂໍແລ້ວບໍ່ເອົາເພິ່ນ. ຄືແບບວ່າທຸກຄົນນີ້ນ້ອງໄດ້ເຫັນໜ້າເຫັນຕາເບິດເນາະ ພຽງແຕ່ວ່ານິໄສເພິ່ນນີ້ບໍ່ຄືກັນ. ນິໄສຜູ້ທີ່ວ່າອາຍຸຫຼາຍກວ່າເດຊະນ້ອງຫຼ້າ ເປັນແນວໃດ? ເພິ່ນກະດີ ມີຄວາມເປັນຜູ້ໃຫຍ່ຫຍັງຫັ້ນນະ. ເຂົ້າໃຈທຸກຢ່າງ ຮັບໄດ້ໃນສິ່ງທີ່ນ້ອງເປັນ. ໂດຍ ຖືວ່າໂອເຄຢູ່ເນາະ. ໂດຍ. ມີຢູ່ບໍ່ແບບວ່າຄົນແບບຈຸກຈິກຈູ້ຈີ້ແບບນີ້ຫັ້ນນະ ມີບໍ່? ກະມີ. ແລ້ວນ້ອງຄຸຍຕໍ່ບໍ່? ບໍ່ ນ້ອງບໍ່ໄດ້ຄຸຍຕໍ່. ໂອ້ ຖືວ່າຕັດອອກເລີຍແມ່ນບໍ່? ແມ່ນ. ໂດຍ ໂດຍ ສະຫຼຸບແລ້ວກໍຄື ສະຖານະຫົວໃຈຂອງນ້ອງນີ້ ຍ່າງມາໄດ້ເຄິ່ງທາງແລ້ວເນາະ 50% ແລ້ວທຸກຄົນເດ້. ເຫຼືອອີກ 50% ນີ້ກໍຂຶ້ນຢູ່ກັບທາງໜຸ່ມໆເນາະ. ວ່າຊິເຮັດໃຫ້ນ້ອງໝັ້ນໃຈເຊື່ອໃຈໄດ້ສ່ຳໃດເນາະນ້ອງລະ. ໂດຍ. ໂດຍ ມື້ນີ້ກໍຖືວ່າມາອັບເດດໃຫ້ FC ຫຼາຍຄົນໄດ້ເບິ່ງ ຫຼືວ່າໄດ້ຮັບຊົມນຳກັນແລ້ວທຸກຄົນເດ້. ມີແຕ່ວ່າປິດທ້າຍນີ້ ໃຫ້ທາງນ້ອງສົມຮັກສົມຫວັງເນາະ ໃຫ້ພົບພໍ້ຄົນດີໆເຂົ້າມາໃນຊີວິດ ຄົນທີ່ວ່ານ້ອງສາມາດເພິ່ງພາອາໄສເພິ່ນໄດ້ເນາະ. ໂດຍ ກໍມີແຕ່ວ່າໄວ້ເຈີກັນໃນຄລິບໜ້າເນາະນ້ອງຫຼ້າເນາະ. ໂດຍ. ຖ້າມີຫຍັງເພີ່ມເຕີມ ທາງເອື້ອຍກໍຊິໄດ້ມາຫາໃໝ່ເນາະ. ໂດຍ ສະບາຍດີນ້ອງຫຼ້າ. ສະບາຍດີ.